ນາງສຸຂຸມາກໍໄດ້ຈັດພິທີມອບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ. ວັນທີ 13 ພຶດສະພາ ຢູ່ທີ່ສະໂມສອນຂອງເມືອງສຸຂຸມາ ໄດ້ມີພິທີມອບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ຄຳໄຕ ແກ້ວປະເສີດ ເລຂາຄະນະບໍລິຫານງານພັກເມືອງສຸຂຸມາ, ມີຮອງເລຂາພັກເມືອງ, ຮອງເຈົ້າເມືອງ, ມີບັນດາທ່ານໃນຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ພະນັກງານອາວຸໂສບຳນານ, ເລຂາຄະນະພັກຮາກຖານກຸ່ມບ້ານ, ເລຂາໜ່ວຍພັກ, ຄະນະໜ່ວຍພັກອ້ອມຂ້າງເມືອງ ພ້ອມດ້ວຍເລຂາພັກບ້ານໃຫຍ່ເຂົ້າຮ່ວມ. ໃນພິທີ ທ່ານ ດຣ. ຄຳໄພ ໄຊສົງຄາມ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ກໍໄດ້ຂຶ້ນຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ສະບັບເລກທີ 462/ຄລສພ ລົງວັນທີ 18 ມີນາ ປີ 2025 ວ່າດ້ວຍການອະນຸມັດຍ້ອງຍໍຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ກໍຄືວັນທີ 22 ມີນາ ປີ 1955 ຫາວັນທີ 22 ມີນາ ປີ 2025 ໃຫ້ແກ່ສະມາຊິກພັກທີ່ມີອາຍຸພັກ 30 ປີຂຶ້ນໄປ, ກົມກອງອ້ອມຂ້າງເມືອງ, ກຸ່ມບ້ານ ແລະ ບ້ານໃຫຍ່ ຈຳນວນ 197 ສະຫາຍ, ຍິງ 17 ສະຫາຍ ທີ່ມີຜົນງານດີເດັ່ນໃນການປະກອບສ່ວນເຄື່ອນໄຫວວຽກງານຕ່າງໆໃນໄລຍະທີ່ຜ່ານມາ. ຈາກນັ້ນກໍໄດ້ມອບຫຼຽນກາລະນຶກ 70 ປີ ໃຫ້ສະມາຊິກພັກ, ກົມກອງອ້ອມຂ້າງເມືອງ, ກຸ່ມບ້ານ, ບ້ານໃຫຍ່ ໂດຍການໃຫ້ກຽດກ່າວມອບຂອງທ່ານ ຄຳໄຕ ແກ້ວປະເສີດ ເລຂາຄະນະບໍລິຫານງານພັກເມືອງສຸຂຸມາ.